ອັນຂອງຢູ່ຂອງກິນນີ້ຂຶ້ນກັບຜູ້ມັກເນາະທຸກຄົນ. ມີ FC ຫຼາຍຄົນຂໍແກງໜໍ່ ແກງໜໍ່ ລະຊຸບຜັກ ຊຸບຜັກລະແກງໜໍ່ເນາະ. ເຮັດໃຫ້ເບິ່ງແດ່ ພໍໃຫ້ຫາຍຄິດຮອດບ້ານຄິດຮອດເມືອງວ່າຊັ້ນເນາະ. ຄລິບນີ້ຂ້ອຍກະຊິມາຊຸບຜັກໃຫ້ເບິ່ງຕາມເກົ່າຕາມເຄີຍ ແຕ່ວ່າເພີ່ມເຕີມກໍຄືປ່ຽນຜັກເນາະທຸກຄົນ. ມື້ນີ້ໄດ້ຜັກບອນໜາມ ແລ້ວກໍຜັກກູດ ໝາກແຂ້ງ ຊິມາຊຸບລວມມິດເນາະ ສູ່ພີ່ສູ່ນ້ອງສູ່ FC ກິນ ໃຫ້ໄດ້ເບິ່ງໄດ້ຊົມ ພໍໄດ້ຫາຍຄິດຮອດບ້ານຮອດເມືອງເນາະ. ແຕ່ກ່ອນອື່ນໝົດກໍຂໍຄົນລະໜຶ່ງໄລ ໜຶ່ງແຊ ກົດແຊອອກໄປ ກົດຕິດຕາມໃຫ້ແດ່ເນາະ ເພື່ອເປັນກຳລັງໃຈໃຫ້ໜຸ່ມນ້ຳມົນຄົນພິການຄົນນີ້ມີກຳລັງໃຈເຮັດຄລິບໃຫ້ເບິ່ງອີກເນາະ. ມື້ນີ້ກໍໄດ້ຜັກມາເຊັ່ນເກົ່າເຊັ່ນເດີມເນາະ ໄປຕະຫຼາດກໍມີແຕ່ຜັກມີແຕ່ໜໍ່ເນາະ. ອັນທີ່ຈິງຊີ້ນປາກໍມີຫຼາຍ ແຕ່ວ່າລາຄາແພງ ເຮົາກິນຜັກກິນໜໍ່ ຢູ່ງ່າຍກິນງ່າຍເນາະທຸກຄົນເນາະ. ຢ່າຟ້າວເບື່ອຟ້າວໜ່າຍກັນເດີ ຍາມໃດກໍເຮັດຄລິບແກງໜໍ່ຊຸບຜັກໃຫ້ເບິ່ງຕະຫຼອດ. ຫຼັງຈາກນັ້ນເຮົາກໍຊິມາໃຈ້ຜັກເນາະທຸກຄົນ ເອົາແຕ່ບ່ອນອ່ອນໆມັນ. ຜັກບອນໜາມກໍເຂົາເຈົ້າເກັບມາປະດົນແລ້ວເນາະ ກໍເລີ່ມແກ່ເລີ່ມຫຍັງ ບາງຍອດບາງກ້ານກໍແຫ້ວໆແຂງໆແລ້ວເນາະ ກໍໄດ້ແຕ່ໜ້ອຍດຽວຊື່ໆ ເຫຼືອນັ້ນກໍໄດ້ເອົາຖິ້ມ ເພາະວ່າມັນແກ່ກິນບໍ່ໄດ້ເນາະ. ຫຼັງຈາກນັ້ນໃຈ້ຜັກກູດ ຜັກບອນໜາມເນາະ ຂ່າແລ້ວກໍຊິມາປິດເອົາໝາກແຂ້ງທຸກຄົນ. ຄິດອອກຢາກກິນຊຸບຜັກບອນໜາມດົນໆແລ້ວເນາະ ແຕ່ວ່າໃຫ້ເມຍໄປຊື້ຢູ່ຕະຫຼາດນີ້ບໍ່ມີ ບໍ່ດັ່ງບໍ່ດີນີ້ບໍ່ມີເນາະ ເຂົາເຈົ້າບໍ່ໄດ້ເອົາມາຂາຍ. ມື້ນີ້ໄປຕະຫຼາດກໍເລີຍເຫັນສາມມັດ ເມຍກໍເລີຍຊື້ມາໃຫ້ ຊື້ເອົາເບິດເລີຍເນາະ. ຫຼັງຈາກທີ່ເຮົາໃຈ້ແລ້ວໆ ກໍຊິມາລ້າງທຳຄວາມສະອາດແບບນີ້ທຸກຄົນເນາະ ກໍຊິໄດ້ໜ້ອຍໜຶ່ງ ເພາະວ່າມັນແກ່ຜັກເນາະ ໄດ້ເອົາຖິ້ມແດ່. ໝໍ້ທີ່ເຮົາຕັ້ງໄວ້ກໍຟົດເປັນທີ່ຮຽບຮ້ອຍເນາະ ກໍຊິເອົາຜັກບອນໜາມ ແລ້ວກໍຜັກໜໍ່ຂ່າ ເອົາໝາກແຂ້ງລົງກ່ອນ ສ່ວນຜັກກູດກໍຊິເອົາໃສ່ຕາມຫຼັງ ເພາະມັນເປື່ອຍງ່າຍເນາະ. ຜັກອັນນ່າບອນໜາມກັບໜໍ່ຂ່ານີ້ຄ່ອນຂ້າງວ່ານານເປື່ອຍ ກໍເລີຍຊິໄດ້ເອົາລົງກ່ອນ ຕົ້ມໄປປະມານບຸດໜຶ່ງທຸກຄົນເນາະ. ແລ້ວເຮົາກໍຊິມາຈັບເບິ່ງໜໍ່ຂ່າເນາະ ມາບີບເບິ່ງ ຄັນມັນເປື່ອຍແລ້ວກໍເອົາຜັກກູດລົງໄດ້ເລີຍ. ກໍຊິໄດ້ປະມານນີ້ເນາະ ຕອນສຸກທຸກຄົນ. ຂໍຕັດພາບມາຕອນສຸກເລີຍ ຜັກທຸກສິ່ງທຸກຢ່າງກໍເປື່ອຍກໍສຸກເບິດແລ້ວເນາະ. ເຮົາກໍຈະມາຈີກເຮັດເປັນເສັ້ນໜ້ອຍໆແບບນີ້ ເວລາຊຸບມັນຈຶ່ງເຂົ້າເນື້ອເຂົ້າໜຳດີເນາະ. ສີສັນເປັນຕາແຊບບໍ່ເນາະ ມີສາມຢ່າງ ມື້ນີ້ມີສີ່ຢ່າງ ມີໜໍ່ຂ່າ ຜັກບອນໜາມ ຜັກກູດ ແລ້ວກໍໝາກແຂ້ງຟ້າເນາະ. ແຕ່ລະອັນຂ້ອຍກໍຈະມາຈີກແບບນີ້ ຈີກໃຫ້ມັນໝຸ່ນໆ ເປັນເສັ້ນໜ້ອຍໆແລບໆເລີຍ. ສ່ວນໝາກແຂ້ງເຮົາກໍຈະເອົາບ່ວງບີບໆແບບນີ້ໃຫ້ມັນແຕກເນາະ. ຊຸບນີ້ ໂອ້ຍ ຄວາມແຊບແຫຼະ ຄວາມຫອມເນາະ ໃສ່ໝາກແຂ້ງຟ້ານີ້ເປັນສິ່ງທີ່ວ່າຂາດບໍ່ໄດ້. ເສຍດາຍມື້ນີ້ບໍ່ມີເຫັດສະໜຸ່ນ ແລ້ວກໍຜັກນອກຜັກຫັດຫຶ່ນເນາະ ຜັກເນົາໃສ່ໜ້ອຍໜຶ່ງໄດ້ແຮງແຊບແຮງຫອມ. ຂັ້ນຕອນຕໍ່ໄປກໍຊິມາຕຳໝາກເຜັດເນາະ ມື້ນີ້ໃສ່ໝາກເຜັດແຫ້ງທຸກຄົນ ບໍ່ມີໝາກເຜັດດິບເນາະ ກໍຊິຕຳຄົກໆໃຫ້ມັນອັນນ່າແຫຼກໆແບບນີ້ ໃຫ້ມັນລະອຽດແບບນີ້ ກໍເອົາລົງໄປເລີຍ ຊອຍຫົວກະທຽມໃສ່ເນາະ. ຄາບນີ້ບໍ່ໄດ້ໃສ່ຂີງເດີທຸກຄົນ ເພາະວ່າຂີງເບິດເນາະ ລືມຊື້ຂີງມາ. ຕໍ່ໄປກໍໃສ່ເກືອແປ້ງນົວເນາະ ແປ້ງນົວນີ້ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ໃສ່ບ່ວງດຽວພໍ. ເກືອກໍຢອດໃສ່ໜ້ອຍໜຶ່ງ ເພາະວ່າກ່ອນໜ້ານີ້ເຮົາໃສ່ນ້ຳປາແດກແລ້ວເນາະ ມັນກໍຈະມີຄວາມເຄັມຢູ່ໃນນ້ຳປາແດກຫັ້ນແລ້ວທຸກຄົນ. ຫຼັງຈາກນັ້ນກໍຈະມາຄົນເຂົ້າກັນແບບນີ້ເນາະ ຍິກໆໝາກແຂ້ງໃຫ້ມັນແຕກເບິດທຸກໜ່ວຍ ຄົນຊຸບໄປແບບນີ້ທຸກຄົນ. ໂອ້ຍ ສີສັນເປັນຕາແຊບບໍ່? ໃຜເຫັນມັກແບບນີ້ກໍກົດໄລກົດແຊ ກົດຄອມເມັນມາເດີເນາະ ໃຜກິນແບບນີ້ຄືຂ້ອຍແດ່. ຄົນໆຊາວໆໃຫ້ມັນເຂົ້າກັນ ໄດ້ທີ່ແລ້ວກໍມາຊີມເບິ່ງ ຊີມຄຳໃຫຍ່ໆໂລດທຸກຄົນ ຈຶ່ງແຊບ ຈຶ່ງອັນນ່າ ໄດ້ອັດຖະລົດດີ. ຢາກໃຫ້ພີ່ໆນ້ອງໆ FC ໄດ້ມາຊີມນຳກັນແທ້ເດ້ ແຊບເຖິງອົກເຖິງໃຈ ແຊບນົວເຖິງເຄື່ອງເລີຍ ຫອມໝາກເຜັດແຫ້ງເນາະ ຫອມໜໍ່ຂ່າ ຫອມໝາກແຂ້ງຟ້າ ໂອ້ຍ ທຸກສິ່ງທຸກຢ່າງຖືວ່າລົງໂຕເລີຍທຸກຄົນ. ຍ້ອງຕົວເອງ ອວຍຕົວເອງໂພດເນາະ. ຈັກໜ້ອຍ FC ຊິວ່າ ຊ້ຳຊຸບຜັກຊື່ໆ ກໍເອົາແທ້ເອົາວ່າ ຊິວ່າເນາະ. ແຕ່ວ່າຂອງກິນກໍຂຶ້ນກັບຜູ້ມັກເນາະ FC ເນາະ. ຄັນຜູ້ບໍ່ມັກເພິ່ນກໍວ່າບໍ່ແຊບຫັ້ນແຫຼະ ແຕ່ສຳລັບເຮົາມັກແກງຜັກແກງໜໍ່ແບບນີ້ ຖືວ່າແຊບເປັນຊີວິດຈິດໃຈເລີຍເນາະ ບໍ່ວ່າຫຼາຍຢາຍຫ້າງທຸກຄົນ. ມີແຕ່ສາວໜ້ອຍເດີ. ເຈົ້າ ສະບາຍດີ ປີໃໝ່ ເຂົ້າເດີ ເຂົ້າເດີ ເຂົ້າເດີ. ມາເບິ່ງນີ້ຊຸບຜັກ ນີ້ອັນນ່າ ນີ້ເຂົ້າເຈົ້າ ນະ. ບໍ່ເວົ້າຫຼາຍຢາຍຫ້າງເນາະທຸກຄົນ ມາເດີ ຮອດເວລາຮັບປະທານອາຫານຄ່ຳແລ້ວ ມາກິນຊຸບຜັກແຊບໆ ຄົວຜັກແຊບໆນຳກັນເດີ ກັບແມ່ເຖົ້າກິນແຊບໆເລີຍເນາະ. ສ່ວນເມຍກໍເປັນມືກ້ອງກ່ອນເນາະ ແລ້ວເພິ່ນຈຶ່ງກິນຕາມຫຼັງວ່າຊັ້ນ. ຊີມຊຸບຜັກເພື່ອພີ່ເພື່ອນ້ອງເດີ. ຄລິບນີ້ກໍເຊັ່ນເກົ່າເຊັ່ນເດີມເນາະ ກິນເພື່ອພີ່ເພື່ອນ້ອງ FC ຜູ້ທີ່ຄິດຮອດບ້ານ ຄິດເຖິງບ້ານ ຄິດເຖິງອາຫານບ້ານນາເຮົາແບບນີ້ເນາະ ຊຸບຜັກແກງໜໍ່ ປະມານນີ້ເນາະ ຂ້ອຍກິນເພື່ອເດີ. ຖ້າມັກກໍກົດໄລ ຖືກໃຈກໍກົດແຊ ກົດຕິດຕາມເປັນກຳລັງໃຈໃຫ້ກັນເດີ. ຖ້າຫາກວ່າຄຳເວົ້າວາຈາຄຳໃດບໍ່ສຸພາບ ບໍ່ຖືກຫູຖືກຕາ ກໍຂໍໂທດຂໍອະໄພມາຍັງ ນະ ທີ່ນີ້ເນາະ. ສາມາດຕຳໜິຕິຊົມມາໄດ້ ຈະໄປປັບປຸງໃນຄລິບຕໍ່ໄປເນາະທຸກຄົນເນາະ. ມາເດີ ກິນເຂົ້າແຊບໆນຳກັນເດີ.